ະນະຜູ້ແທນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ເຂົ້າວາງພວງມາລາ ແລະ ກະຕ່າດອກໄມ້ທີ່ສະຖານທີ່ສຳຄັນ ເພື່ອສະແດງຄວາມເຄົາລົບ ແລະ ຮູ້ບຸນຄຸນເຖິງຄຸນງາມຄວາມດີຂອງວີລະບຸລຸດທີ່ເສຍສະຫຼະເພື່ອຊາດ. ບັນດາແຂວງ ແລະ ທະນາຄານການຄ້າຕ່າງປະເທດລາວມະຫາຊົນ ມອບເງິນ ແລະ ເຄື່ອງອຸປະຖຳເຂົ້າໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ພ້ອມກັບຂ່າວອື່ນໆທີ່ໜ້າສົນໃຈ, ທັງໝົດນີ້ຕິດຕາມໄດ້ຈາກທີມຂ່າວໂທລະພາບແຫ່ງຊາດລາວມີລາຍງານ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານເຂົ້າສູ່ຂ່າວພາກຄ່ຳຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນຈັນ ວັນທີ 5 ມັງກອນ 2026 ນຳສະເໜີຂ່າວພາກຄ່ຳໃນມື້ນີ້ ອະນຸລັກ ວີລະວົງ, ຂ້າພະເຈົ້າ ຄຳຫຼ້າ ຄັນທະວົງ, ພ້ອມດ້ວຍລ່າມພາສາມືທັງສອງ ເສັງຢ່າງ ເຢຍຢ່າງ ແລະ ຕິງຫຼິງ ຈັນທະວົງໄຊ. ແລະ ສຳລັບຂ່າວທຳອິດນີ້ ພວກເຮົາເລີ່ມຕົ້ນທີ່ຂ່າວຄຣິສຕະຈັກຂ່າວປະເສີດໂພນສົມບູນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຈັດງານສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ 2026 ດ້ວຍບັນຍາກາດທີ່ເບີກບານມ່ວນຊື່ນ. ພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 3 ມັງກອນ 2026 ຢູ່ທີ່ໂບດບ້ານໂພນສົມບູນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໂດຍການເປັນປະທານຄະນະກຳມະການຈັດງານແມ່ນທ່ານສາດສະດາຈານ ສີຈັນ ແກ້ວສະຫວ່າງ ສິດປັນຍາພິບານ ອາຈານປະຈຳໂບດໂພນສົມບູນ, ເຊິ່ງເຂົ້າຮ່ວມແມ່ນມີທ່ານ ສັນຕິ ວັນນະສຸກ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ມີທ່ານ ບຸນເຖິງ ວັນນາມະຫາໄຊ ປະທານແນວລາວສ້າງຊາດເມືອງສີໂຄດຕະບອງ, ມີທ່ານສາດສະດາຈານ ຄຳແດງ ກຸນທະປັນຍາ ປະທານບໍລິຫານສູນລວມຄຣິສຕະຈັກຂ່າວປະເສີດ ສປປ ລາວ, ມີອົງການປົກຄອງເມືອງ, ກຳມະການພັກເມືອງ, ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານສາດສະດາຈານ ຄຳແດງ ກຸນທະປັນຍາ ອາຈານໃຫຍ່ຄຣິສຕະຈັກຂ່າວປະເສີດ ປະທານບໍລິຫານສູນລວມຄຣິສຕະຈັກຂ່າວປະເສີດ ສປປ ລາວ ໄດ້ຂຶ້ນບັນຍາຍກ່ຽວກັບປະຫວັດຄວາມເປັນມາຂອງການກຳເນີດຂອງອົງພະເຢຊູຄຣິດ ແລະ ຄວາມໝາຍສຳຄັນຂອງການຈັດງານ ແມ່ນເປັນການສະເຫຼີມສະຫຼອງວັນຄ້າຍປະສູດຂອງພະອົງ. ພ້ອມນັ້ນກໍໄດ້ມີການບັນຍາຍກ່ຽວກັບຄຳສອນຂອງພະເຢຊູ ແລະ ກໍການເຄື່ອນໄຫວຂອງສູນລວມຄຣິສຕະຈັກຂ່າວປະເສີດ. ທ່ານໄດ້ຮຽກຮ້ອງໃຫ້ຜູ້ທີ່ເຊື່ອຖືທຸກຄົນທີ່ມາຮ່ວມງານຈົ່ງປະພຶດແຕ່ສິ່ງທີ່ດີງາມຕາມຄຳສອນຂອງສາສະໜາ, ບໍ່ປະພຶດຜິດຕໍ່ກົດລະບຽບກົດໝາຍບ້ານເມືອງ, ໃຫ້ມີຄວາມສາມັກຄີກັນ ແລະ ກໍພ້ອມກັນສ້າງສາພັດທະນາປະເທດຊາດ. ໃນໂອກາດນີ້ ທ່ານ ບຸນເຖິງ ວັນນາມະຫາໄຊ ກໍໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງວັນດັ່ງກ່າວ, ພັກ, ລັດ ແລະ ແນວລາວສ້າງຊາດ ຍາມໃດກໍຖືສຳຄັນ ແລະ ໃຫ້ຄວາມເຄົາລົບສິດສະເໝີພາບຕາມລັດຖະທຳມະນູນ ແລະ ກົດໝາຍບ້ານເມືອງ. ໃນປີ 2025 ນີ້, ຄະນະສູນຄຣິສຕະຈັກຂັ້ນຕ່າງໆ, ພີ່ນ້ອງຊາວຄຣິສຕຽນ ແມ່ນໄດ້ມີການເສີມຂະຫຍາຍມູນເຊື້ອແຫ່ງຄວາມສາມັກຄີເປັນປຶກແຜ່ນ ຢູ່ຄຽງບ່າຄຽງໄຫຼ່ກັບພັກ, ລັດ, ແນວລາວສ້າງຊາດ ແລະ ອຳນາດການປົກຄອງ ໃນການໂຄສະນາເຜີຍແຜ່ຫຼັກທຳຄຳສອນທີ່ມີລັກສະນະວິທະຍາສາດ ກໍຄືລັກສະນະທີ່ກ້າວໜ້າ, ເຊິ່ງບົນພື້ນຖານແມ່ນໄດ້ພ້ອມກັນນຳເອົາຈິດໃຈຂອງແນວທາງນະໂຍບາຍຂອງພັກ ແລະ ລະບຽບກົດໝາຍນິຕິກຳຕ່າງໆຂອງລັດ ເສີມເຂົ້າໃນພິທີກຳຂອງສາສະໜາຕົນ ເພື່ອແນໃສ່ພິທີກຳສຶກສາອົບຮົມປຸກລະດົມຂົນຂວາຍ ທາງສາສະນິກະຊົນ ກໍຄືບັນດາເຜົ່າ ໃຫ້ມີຄວາມຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ ແລະ ກົດໝາຍຂອງລັດຢ່າງກວ້າງຂວາງເລິກເຊິ່ງ. ຜ່ານມາກໍໄດ້ປະກອບສ່ວນຊ່ວຍເຫຼືອສັງຄົມ ເປັນຕົ້ນກໍແມ່ນຊ່ວຍຄອມພິວເຕີ ແລະ ກໍມີປຣິນເຕີ ໃຫ້ແກ່ຫ້ອງການຍຸຕິທຳຂອງເມືອງ, ຫ້ອງການແຮງງານສະຫວັດດີການສັງຄົມເມືອງ, ຫ້ອງການ ປກສ ກຸ່ມ ແລະ ຊຸກຍູ້ກອງປະຊຸມໃຫຍ່ແນວລາວສ້າງຊາດເມືອງ, ກອງປະຊຸມໃຫຍ່ຂອງກຳມະບານເມືອງ, ຊຸກຍູ້ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ, ຂັ້ນກຸ່ມ ແລະ ຂັ້ນບ້ານ, ຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນບັນດາເຜົ່າທີ່ຖືກຜົນກະທົບຈາກໄພທຳມະຊາດຕ່າງໆ. ໃນ 1 ປີຜ່ານມາ, ຄຣິສຕະຈັກຂ່າວປະເສີດໂພນສົມບູນ ໄດ້ຊ່ວຍເຫຼືອສັງຄົມໃນດ້ານຕ່າງໆ ລວມເປັນເງິນແມ່ນ 130 ລ້ານກີບ. ສຳລັບພິທີສະເຫຼີມສະຫຼອງບຸນປີໃໝ່ໃນຄັ້ງນີ້ ແມ່ນໄດ້ດຳເນີນໄປດ້ວຍບັນຍາກາດທີ່ອົບອຸ່ນ, ເຕັມໄປດ້ວຍຄວາມສາມັກຄີ ແລະ ເບີກບານມ່ວນຊື່ນ, ເປັນການຢືນຢັນເຖິງການຢູ່ຮ່ວມກັນຢ່າງສັນຕິສຸກ ແລະ ການປະກອບສ່ວນອັນຕັ້ງໜ້າຂອງສາສະນິກະຊົນຕໍ່ການພັດທະນາປະເທດຊາດ. ທ່ານຜູ້ຊົມ, ໂຮງແຮມລາຊະວົງວັນດາວີຕາ ຢູ່ບ້ານຈອມມະນີ ເມືອງໄຊເສດຖາ ນະຄອນຫຼວງວຽງຈັນ ກໍຖືວ່າເປັນໂຮງແຮມໜຶ່ງທີ່ໄດ້ຕ້ອນຮັບຄະນະຜູ້ແທນທີ່ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ທີ່ຈະໄດ້ຈັດຂຶ້ນໃນລະຫວ່າງວັນທີ 6 ຫາວັນທີ 8 ມັງກອນ 2026 ທີ່ຫໍປະຊຸມແຫ່ງຊາດ. ທ່ານ ສົມຫວັງ ວັນນະສັກ ຜູ້ຈັດການພະແນກການຕະຫຼາດໂຮງແຮມລາຊະວົງວັນດາວີຕາ ໄດ້ກ່າວວ່າ ເປັນຄວາມພາກພູມໃຈທີ່ສຸດທີ່ຄະນະຜູ້ແທນທີ່ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ທີ່ໄດ້ມາພັກເຊົາຢູ່ໂຮງແຮມ, ໂດຍສະເພາະແມ່ນຄະນະຜູ້ແທນຈາກແຂວງໄຊຍະບູລີຈຳນວນ 28 ທ່ານ, ແຂວງວຽງຈັນ 30 ທ່ານ ແລະ ແຂວງສະຫວັນນະເຂດ 43 ທ່ານ, ແຂວງອັດຕະປື 20 ທ່ານ, ລວມທັງໝົດ 121 ທ່ານ. ນອກນັ້ນຍັງມີທີມງານອ້າຍນ້ອງປ້ອງກັນທີ່ເວນຍາມຢູ່ໂຮງແຮມອີກຈຳນວນໜຶ່ງ. ເປີດໃຫ້ໃຊ້ບໍລິການປີ 2024 ເນາະ ວັນທີ 19 ເດືອນ 6 ເປັນຕົ້ນມາ. ເນື່ອງຈາກນັ້ນມາ ພວກເຮົາກໍຈະໄດ້ຮັບໃຊ້ທາງຝ່າຍລັດຖະບານເຮົາແຫຼະເປັນຫຼັກເນາະ, ທາງຝ່າຍລັດຖະບານເຮົາເປັນຫຼັກເນາະ. ໂຮງແຮມຂອງພວກເຮົານີ້ທັງໝົດມີຢູ່ 37 ຊັ້ນ, 37 ຊັ້ນ, ໃນນັ້ນຫ້ອງນອນຂອງພວກເຮົາຈະມີຢູ່ຊັ້ນ 7 ຫາຊັ້ນ 31 ລວມທັງໝົດມີຢູ່ 272 ຫ້ອງເນາະ. ນອກເໜືອນັ້ນແລ້ວ ພວກເຮົາຈະແຍກ ຕ້ອງແບ່ງວ່າ ພວກເຮົາຈະມີ Ambassador ສີ່ຫ້ອງ ແລະ President ສອງຫ້ອງ. ນອກເໜືອນັ້ນຈະເປັນຫ້ອງສູດ ຫ້ອງ Standard ເນາະ. ແລ້ວສ່ວນຊັ້ນໜຶ່ງຂອງພວກເຮົາຈະມີຫ້ອງເຄົາເຕີຕ້ອນຮັບພະນັກງານ ແລ້ວກໍຫ້ອງອາຫານເນາະ ຊື່ວ່າ ADD ເນາະ. ນອກນັ້ນ ຊັ້ນສອງຂອງພວກເຮົາກໍຍັງມີຫ້ອງອາຫານສ່ວນໂຕ ແລະ ຫ້ອງອາຫານລວມ ແລະ ພວກເຮົາຍັງມີຫ້ອງອາຫານມຸສລິມອີກດ້ວຍເນາະ ຕົວນີ້ເນາະ. ແລ້ວກໍຊັ້ນສາມ ພວກເຮົາຈະມີຫ້ອງປະຊຸມ, ຫ້ອງປະຊຸມຂອງພວກເຮົາທັງໝົດຈະມີຢູ່ 11 ຫ້ອງເນາະ, ຈະຫ້ອງວຽນທຽນຈະຢູ່ຊັ້ນສາມ, ຟັງຊັນຈະຢູ່ຊັ້ນຫ້າ ແລ້ວກໍມີດຕິງຣູມຫັ້ນ ເຮົາຈະມີຢູ່ເຈັດຫ້ອງ. ນອກເໜືອນັ້ນແລ້ວ ຫ້ອງໃຫຍ່ສຸດຂອງພວກເຮົາຈະຢູ່ຊັ້ນ 3A ເນາະ, ຈະແມ່ນ 730 ສະແຄວແມັດເຕີເນາະ, ຫາບັນຈຸໄດ້ແຂກຢູ່ ຮັບໄດ້ເຖິງ 600 ທ່ານເນາະ. ໃນນັ້ນ ຊັ້ນນັ້ນພວກເຮົາຍັງມີຫ້ອງອາຫານສ່ວນໂຕອີກດ້ວຍເນາະ, ແລ້ວກໍຈະມີຫ້ອງຄົວເນາະ. ນອກເໜືອນັ້ນແລ້ວ ຊັ້ນຫົກພວກເຮົາຍັງຈະມີເປັນເຮວຕີ້ຄລັບ ເຊັ່ນວ່າສະລອຍນ້ຳ, ອອກກຳລັງກາຍ, ສະປາເນາະ ຕ່າງໆເນາະ. ແລ້ວເໜືອນັ້ນແລ້ວພວກເຮົາຍັງມີຫ້ອງອາຫານ VVIP ຂອງພວກເຮົາຢູ່ຊັ້ນ 35 ພວກເຮົາຈະມີຢູ່ສີ່ຫ້ອງເນາະ, ຈະມີຫ້ອງລ້ານຊ້າງເນາະ, ສະຫວັນນະເຂດ, ຫຼວງພະບາງ, ຈຳປາສັກເນາະ. ນອກເໜືອນັ້ນແລ້ວ ຊັ້ນ 36 ພວກເຮົາຍັງມີ KTV ຢູ່ສາມຫ້ອງເນາະ. ໃນໄລຍະຜ່ານມາ ໂຮງແຮມແມ່ນໄດ້ຕ້ອນຮັບຄະນະຜູ້ແທນທັງພາຍໃນ ແລະ ຕ່າງປະເທດຫຼາຍຄັ້ງ, ໂດຍສະເພາະແມ່ນຄະນະຜູ້ແທນທີ່ມາຮ່ວມກອງປະຊຸມລະດັບອາຊຽນຂອງບັນດາປະເທດເພື່ອນມິດ. ສາເຫດທີ່ບັນດາຄະນະຜູ້ແທນມາພັກເຊົາຢູ່ແຫ່ງນີ້ ກໍຍ້ອນວ່າໂຮງແຮມມີສິ່ງອຳນວຍຄວາມສະດວກຫຼາຍດ້ານ, ໂດຍສະເພາະແມ່ນຕັ້ງຢູ່ແຄມເສັ້ນທາງໃຫຍ່, ມີສະຖານທີ່ກວ້າງຂວາງ ແລະ ທີ່ສຳຄັນແມ່ນມໍ່ກັບຫໍປະຊຸມແຫ່ງຊາດ, ສະດວກສະບາຍໃນການເດີນທາງ ແລະ ອື່ນໆ. ບັນດາແຂວງ ແລະ ທະນາຄານການຄ້າຕ່າງປະເທດລາວມະຫາຊົນ ໄດ້ມອບເງິນ ແລະ ເຄື່ອງອຸປະຖຳເຂົ້າໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ເພື່ອປະກອບສ່ວນເຂົ້າໃນການຈັດຕັ້ງປະຕິບັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ມີຄວາມສຳເລັດຜົນຢ່າງຈົບງານ. ໃນມື້ນີ້ວັນທີ 5 ມັງກອນ 2026 ບັນດາອົງການປົກຄອງແຂວງ ແລະ ທະນາຄານທຸລະກິດຂອງລັດ ໄດ້ນຳເອົາເງິນສົດ ແລະ ເຄື່ອງອຸປະຖຳຈຳນວນໜຶ່ງ ມາມອບໃຫ້ແກ່ຄະນະຮັບຜິດຊອບກອງປະຊຸມໃຫຍ່, ຕາງໜ້າຮັບໂດຍທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ. ພາກສ່ວນທີ່ນຳເງິນມາມອບໃນຄັ້ງນີ້ ປະກອບມີທະນາຄານການຄ້າຕ່າງປະເທດລາວມະຫາຊົນ ມອບເງິນ ແລະ ເຄື່ອງທີ່ລະນຶກ ລວມມູນຄ່າ 300 ກວ່າລ້ານກີບ. ຕາງໜ້າມອບໂດຍທ່ານນາງ ສາຍສະໝອນ ຈັນທະຈັກ ຜູ້ອຳນວຍການທະນາຄານການຄ້າຕ່າງປະເທດລາວມະຫາຊົນ ແລະ ຍັງມີແຂວງໄຊສົມບູນມອບເງິນ 200 ລ້ານກີບ ພ້ອມດ້ວຍໝາກກ້ຽງ 2,000 ກິໂລກຣາມ. ຕາງໜ້າມອບໂດຍທ່ານ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງໄຊສົມບູນ. ການມອບເງິນ ແລະ ເຄື່ອງອຸປະຖຳຄັ້ງນີ້ ເປັນການສະແດງອອກເຖິງຄວາມຮັບຜິດຊອບຕໍ່ພາລະກິດຂອງພັກ ແລະ ປະເທດຊາດ, ພ້ອມທັງເປັນການສ້າງຂະບວນອັນຟົດຟື້ນ, ກໍຄືສ້າງຂະບວນການອັນຟົດຟື້ນ ເພື່ອຕ້ອນຮັບກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ມີເນື້ອໃນ ແລະ ມີຜົນສຳເລັດ. ໂອກາດນີ້ ທ່ານ ສັນຕິພາບ ພົມວິຫານ ໄດ້ຕາງໜ້າໃຫ້ລັດຖະບານລາວ ສະແດງຄວາມຂອບໃຈຕໍ່ພາກສ່ວນທີ່ໄດ້ເຫັນເຖິງຄວາມສຳຄັນ ນຳເອົາເງິນມາມອບໃຫ້ໃນຄັ້ງນີ້, ເຊິ່ງເປັນການປະກອບສ່ວນ ໃຫ້ບັ້ນດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໄດ້ດຳເນີນໄປຢ່າງລົງລຽນ ແລະ ປະສົບຜົນສຳເລັດຕາມເປົ້າໝາຍທີ່ວາງໄວ້. ພ້ອມທັງຢືນຢັນວ່າຈະນຳເອົາເງິນທີ່ໄດ້ຮັບຄັ້ງນີ້ໄປໝູນໃຊ້ໃຫ້ເກີດປະໂຫຍດສູງສຸດ, ກໍຄືໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ດຳເນີນໄປດ້ວຍຜົນສຳເລັດ, ປາສະຈາກຂໍ້ຂາດຕົກບົກຜ່ອງ ແລະ ອື່ນໆ. ແລະ ສ່ວນທາງດ້ານເຈົ້າໜ້າທີ່ຕຳຫຼວດຈະລາຈອນ ແລະ ເຈົ້າໜ້າທີ່ຕຳຫຼວດວິຊາສະເພາະ ກໍໄດ້ສຸມໃສ່ອຳນວຍຄວາມສະດວກ ແລະ ປ້ອງກັນໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ພັນໂທ ບຸນມີ ຫຼວງບັນດິດ ຮອງຫົວໜ້າກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ, ຫົວໜ້າຊີ້ນຳຈຸດປ້ອງກັນຫໍປະຊຸມແຫ່ງຊາດ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ເພື່ອຮັບປະກັນໃຫ້ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ດຳເນີນໄປດ້ວຍຜົນສຳເລັດອັນຈົບງາມ, ຫຼາຍພາກສ່ວນໄດ້ສຸມໃສ່ເປັນເຈົ້າການໃນການປະຕິບັດໜ້າທີ່ວຽກງານຂອງຕົນຢ່າງຕັ້ງໜ້າ. ໃນນີ້ ກຳລັງປ້ອງກັນຄວາມສະຫງົບກໍເປັນອີກໜຶ່ງກຳລັງໃນການປະກອບສ່ວນເຂົ້າໃນການປ້ອງກັນກອງປະຊຸມໃຫຍ່ຄັ້ງນີ້ໃຫ້ດຳເນີນໄປດ້ວຍຜົນສຳເລັດ, ໂດຍສະເພາະກຳລັງຕຳຫຼວດຈະລາຈອນ ກໍຄືກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ໄດ້ວາງກຳລັງລົງເຂົ້າໃນຈຸດຫໍປະຊຸມແຫ່ງຊາດ ເພື່ອຈັດສັນຄວາມເປັນລະບຽບຮຽບຮ້ອຍຂອງສະຖານທີ່ຈອດລົດພາຍໃນຫໍປະຊຸມ ແລະ ເປີດທາງໃຫ້ບັນດາຄະນະຜູ້ແທນທີ່ຈະເຂົ້າຮ່ວມກອງປະຊຸມໃນຄັ້ງນີ້. ປ້ອງກັນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ສະເພາະກົມຕຳຫຼວດຈະລາຈອນພວກເຮົາແມ່ນເຮັດໜ້າທີ່ອຳນວຍຄວາມສະດວກໃນການປ້ອງກັນເປີດທາງ ແລະ ຈັດສັນຄວາມເປັນລະບຽບຮຽບຮ້ອຍຕາມສະຖານທີ່ປະຊຸມ ແລະ ກະຈຸດພັກເຊົາ ແລະ ສະເພາະຄວາມພ້ອມຂອງກຳລັງຕຳຫຼວດຈະລາຈອນພວກເຮົານີ້ ລະແມ່ນໄດ້ກະກຽມກຳລັງພົນເຂົ້າຮ່ວມທັງເບິດນີ້ 200 ກວ່າສະຫາຍ. ພ້ອມນັ້ນກະໄດ້ກະກຽມພາຫະນະຮັບໃຊ້ເປັນລົດມໍໂຕ້ຈຳນວນ 50 ກວ່າຄັນ, ລົດສະຫຼາມສີ່ຄັນເນາະ, ພ້ອມດ້ວຍອຸປະກອນເຕັກນິກຮັບໃຊ້ຕ່າງໆ. ຖືວ່າຄວາມພ້ອມນີ້ຖືວ່າ 100 ສ່ວນ 100 ເນາະ. ແລະ ອີກບັນຫາໜຶ່ງກ່ຽວກັບການລະບາຍຕາມສາຍທາງນີ້ ພວກເຮົາກໍແມ່ນໄດ້ປະສານສົມທົບກັບພະແນກຈະລາຈອນນະຄອນຫຼວງ ໃນການອຳນວຍຄວາມສະດວກຕາມສາຍທາງເສັ້ນທາງຫຼັກ, ໂດຍສະເພາະແມ່ນເສັ້ນທາງໄກສອນພົມວິຫານເນາະ ທີ່ເຮົາຮັບໃຊ້ໃນການປ້ອງກັນໃນສ່ວນນີ້ນີ້. ສ່ວນບັນຫາຫຍຸ້ງຍາກໃນການປ້ອງກັນນີ້ ກໍເຫັນວ່າສະພາບການສັນຈອນເນາະ ຕາມເສັ້ນທາງຫຼັກ ກໍເຫັນວ່າມີຄວາມແອອັດ, ໂດຍສະເພາະກໍມີລົດຈຳນວນຫຼວງຫຼາຍແຫຼະ ຕາມຈຸດຕ່າງໆ ຈຸດພັກເຊົາຫັ້ນ ແລະ ເຮົາກໍໄດ້ວາງກຳລັງໃນການຈັດຕັ້ງການລະບາຍ ອຳນວຍຄວາມສະດວກຕ່າງໆ. ຖ້າວ່າບໍ່ຈຳເປັນ ຜູ້ໃຊ້ລົດໃຊ້ຖະໜົນໃຫ້ຫຼີກລ່ຽງເນາະ, ໂດຍສະເພາະເສັ້ນທາງໄກສອນ ໃຫ້ຫຼີກລ່ຽງໄປໃຊ້ເສັ້ນທາງອື່ນ. ຖ້າວ່າຈຳເປັນ ຖ້າໄດ້ໃຊ້ເສັ້ນທາງນີ້ ກໍແມ່ນໃຫ້ປະຕິບັດຕາມການສັນຍານຂອງເຈົ້າໜ້າທີ່. ພ້ອມກັນນັ້ນກໍຕ້ອງປະຕິບັດຕາມກົດຈະລາຈອນ ແລະ ເຮັດແນວໃດເພື່ອອຳນວຍຄວາມສະດວກໃຫ້ຂະບວນການນຳ ຜູ້ນຳພັກລັດໃຫ້ໄດ້ເຂົ້າຮ່ວມກອງປະຊຸມໃຫ້ໄດ້ທັນເວລາຫັ້ນ. ອັນນີ້ໃຫ້ຮຽກຮ້ອງຄືແນວນັ້ນເນາະ. ຂອບໃຈ. ນອກຈາກກຳລັງຕຳຫຼວດຈະລາຈອນແລ້ວ, ເຈົ້າໜ້າທີ່ວິຊາສະເພາະຂອງກຳລັງປ້ອງກັນຄວາມສະຫງົບ ກໍໄດ້ສຸມໃສ່ໃນການປ້ອງກັນພາຍໃນຫໍປະຊຸມແຫ່ງຊາດ, ເຊິ່ງເປັນສະຖານທີ່ດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເພື່ອຮັບປະກັນຄວາມສະຫງົບປອດໄພໃຫ້ແກ່ຄະນະຜູ້ແທນທີ່ເຂົ້າຮ່ວມກອງປະຊຸມ. ພັນໂທ ຂັນຄຳ ພອນວິໄລ ຫົວໜ້າຈຸດປ້ອງກັນພາຍໃນຫໍປະຊຸມແຫ່ງຊາດ ໄດ້ໃຫ້ຮູ້ວ່າ ກຳລັງປ້ອງກັນຊຸດນີ້ແມ່ນເປັນກຳລັງປັກຫຼັກກອງກຽດຕິຍົດ, ຮັກສາປະຕູເຂົ້າອອກຂອງແຂກທີ່ເຂົ້າມາຮ່ວມກອງປະຊຸມ, ຄວາມຈົບງາມ, ຄວາມເປັນລະບຽບຮຽບຮ້ອຍພາຍໃນແມ່ນຂຶ້ນກັບກຳລັງປ້ອງກັນຂອງພວກເຮົາ. ມາຮອດປັດຈຸບັນ, ກຳລັງເຈົ້າໜ້າທີ່ວິຊາສະເພາະແມ່ນມີຄວາມພ້ອມຮັບໃຊ້ກອງປະຊຸມໃຫຍ່ຢ່າງສຸດອົກສຸດໃຈ, ເຂັ້ມງວດ, ເຂັ້ມແຂງ, ຮັບປະກັນເລື່ອງຄວາມປອດໄພໃຫ້ໄດ້ 100 ສ່ວນ 100. ເພາະວ່າຊຸດນີ້ນີ້ນະ ການປ້ອງກັນກຳລັງພວກເຮົາລະແມ່ນ ພວກເຮົາລະແມ່ນເປັນກຳລັງປັກຫຼັກ ເປັນກອງກຽດຕິຍົດຮັກສາທີ່ວ່າປະຕູເຂົ້າອອກຂອງແຂກເນາະ ເປັນຄວາມຈົບຄວາມງາມ ແລະ ຂຶ້ນຢູ່ກັບພວກເຮົາ. ເລີ່ມຕົ້ນມື້ນີ້ ເພາະວ່າຕອນແລງ 1 ໂມງ ເຮົາຈະກຽມເຮັດປະຕິບັດໜ້າທີ່ຕາມຄຳສັ່ງຂອງຂັ້ນເທິງ. ກຳລັງພວກເຮົາກໍຊິແມ່ນກຽມພ້ອມຮັບໃຊ້ໜ້າທີ່ຊຸດນີ້ຢ່າງສຸດອົກສຸດໃຈເນາະ ໃຫ້ເຂັ້ມງວດເຂັ້ມແຂງ ຮັບປະກັນຄວາມປອດໄພໄດ້ 100 ສ່ວນ 100. ກົມໃຫຍ່ຕຳຫຼວດໄດ້ມອບໝາຍ ແລະ ວາງກຳລັງວິຊາສະເພາະລົງປະຈຳການປ້ອງກັນເວນຍາມ ຢູ່ບໍລິເວນຂອບເຂດຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ເລີ່ມແຕ່ວັນທີ 3 ມັງກອນ 2026 ເປັນຕົ້ນມາ, ໂດຍໄດ້ປະສານສົມທົບແໜ້ນກັບກຳລັງປ້ອງກັນຊາດ, ປກສ ນະຄອນຫຼວງວຽງຈັນ, ອົງການປົກຄອງບ້ານ ແລະ ທຸກພາກສ່ວນ ເປັນເຈົ້າການຮ່ວມກັນເຮັດວຽກງານປ້ອງກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຮອບດ້ານ ໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະເປີດຂຶ້ນໃນລະຫວ່າງວັນທີ 6 ຫາທີ 8 ມັງກອນນີ້. ທ່ານຜູ້ຊົມທີ່ເຄົາລົບ, ໃນມື້ນີ້ທີມຂ່າວໂທລະພາບແຫ່ງຊາດລາວຈະພາບັນດາທ່ານໄປຫວນຄືນກອງປະຊຸມໃຫຍ່ຄັ້ງທີ 1 ທີ່ໄດ້ມີຂຶ້ນ ກໍຄືກອງປະຊຸມໃຫຍ່ຄັ້ງທີ 1 ຂອງພັກປະຊາຊົນປະຕິວັດລາວ ທີ່ໄດ້ຈັດຂຶ້ນໃນວັນທີ 22 ມີນາ ຫາວັນທີ 6 ເມສາ ປີ 1955 ມານຳສະເໜີຕໍ່ທ່ານຜູ້ຊົມ ເພື່ອເປັນການຄຳນັບຮັບຕ້ອນໃຫ້ແກ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ທີ່ຈະຈັດຂຶ້ນໃນວັນທີ 6 ຫາວັນທີ 8 ມັງກອນ 2026 ນີ້. ກອງປະຊຸມໃຫຍ່ຄັ້ງທີ 1 ຂອງພັກ ໄດ້ດຳເນີນແຕ່ວັນທີ 22 ມີນາ ຫາວັນທີ 6 ເມສາ 1955 ທີ່ແຂວງຫົວພັນ, ມີຜູ້ແທນສົມບູນເຂົ້າຮ່ວມ 20 ສະຫາຍ, ເປັນຕົວແທນໃຫ້ແກ່ບັນດາສະຫາຍສະມາຊິກພັກຈຳນວນ 400 ສະຫາຍ. ກອງປະຊຸມຄັ້ງນີ້ແມ່ນກອງປະຊຸມສ້າງຕັ້ງພັກ, ເຊິ່ງເອີ້ນຊື່ວ່າ ພັກປະຊາຊົນລາວ, ພັກປະຊາຊົນປະຕິວັດລາວໃນປັດຈຸບັນ. ກຳນົດເອົາວັນທີ 22 ມີນາ 1955 ເປັນວັນສ້າງຕັ້ງພັກ, ເລືອກຕັ້ງເອົາຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະກອບມີຫ້າສະຫາຍ. ຕໍ່ມາໄດ້ມີການບົ່ງຕົວເພີ່ມເຕີມເປັນແຕ່ລະໄລຍະ, ເຊິ່ງລວມທັງໝົດມີ 17 ສະຫາຍ, ໂດຍແມ່ນສະຫາຍ ໄກສອນ ພົມວິຫານ ເປັນເລຂາທິການໃຫຍ່, ບໍ່ມີກົມການເມືອງ ແລະ ຄະນະເລຂາທິການ, ມີແຕ່ຄະນະປະຈຳຂອງຄະນະບໍລິຫານງານສູນກາງຈຳນວນໜຶ່ງ. ກອງປະຊຸມໄດ້ວາງໜ້າທີ່ລວມຂອງພັກໃນໄລຍະສະເພາະໜ້າອອກຄື ນຳພາປວງຊົນລາວສາມັກຄີຕໍ່ສູ້ ເຮັດສຳເລັດພາລະກິດປົດປ່ອຍຊາດ, ສ້າງປະເທດລາວໃຫ້ເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ພັກໄດ້ກຳນົດເກົ້າຍຸດທະສາດຕົ້ນຕໍຄື ກຳນົດທາດແທ້ຂອງຕົນແມ່ນ ພັກຂອງຊົນຊັ້ນກຳມະກອນ ເປັນຕົວແທນແກ່ຜົນປະໂຫຍດຊົນຊັ້ນກຳມະກອນ, ປະຊາຊົນຜູ້ອອກແຮງງານ ແລະ ພັກຊາດລາວ. ພື້ນຖານແນວຄິດຂອງພັກແມ່ນທິດສະດີມາກ-ເລນິນ, ກຳນົດຈຸດໝາຍສຸດທ້າຍຂອງການປະຕິວັດແມ່ນເພື່ອກ້າວຂຶ້ນສັງຄົມນິຍົມ, ກຳນົດສັດຕູຕົ້ນຕໍສະເພາະໜ້າແມ່ນຈັກກະພັດອາເມລິກາ, ຜູ້ແຊກແຊງ, ຮຸກຮານ, ລັດທິລ່າເມືອງຂຶ້ນຝຣັ່ງ ແລະ ລູກມື, ກຳລັງນຳພາຊົນຊັ້ນກຳມະກອນ, ໂດຍແມ່ນພັກເປັນຕົວແທນ, ກຳນົດກຳລັງຫຼວງຂອງການປະຕິວັດແມ່ນປະຊາຊົນທັງຊາດ, ກ່ອນອື່ນແມ່ນຊາວໄຮ່ນາຜູ້ອອກແຮງງານລາວບັນດາເຜົ່າ, ກຳນົດເພື່ອນມິດຂອງການປະຕິວັດລາວແມ່ນນັກຮຽນຮູ້, ນັກສຶກສາ, ປັນຍາຊົນ, ພໍ່ຄ້າຊາວຂາຍ, ນາຍທຶນນ້ອຍ, ນາຍທຶນແຫ່ງຊາດ, ພະສົງອົງຄະເຈົ້າ, ຜູ້ຊົງຄຸນວຸດທິ, ເຈົ້າກົກ, ເຈົ້າເຫຼົ່າຕ່າງໆ. ໜ້າທີ່ພື້ນຖານແມ່ນສາມັກຄີປວງຊົນທັງຊາດ, ດຳເນີນການປະຕິວັດຊາດປະຊາທິປະໄຕ, ຕ້ານຈັກກະພັດຜູ້ຮຸກຮານ ແລະ ລູກແລ່ງຕີນມື, ປົດປ່ອຍປະເທດຊາດ. ຄຳຂວັນຍຸດທະສາດ: ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ພັກໄດ້ວາງນະໂຍບາຍພື້ນຖານ ແລະ ວາງໂຄງການດຳເນີນງານສະເພາະໜ້າ ປະກອບມີ 12 ຂໍ້ຄື ຕ້ານຈັກກະພັດອາເມລິກາ, ລ່າເມືອງຂຶ້ນຝຣັ່ງ ທີ່ທຳລາຍສັນຍາຢຸດຮົບ ແລະ ລູກມືທີ່ຫາວິທີທຳລາຍສັນຕິພາບ, ແຕກແຍກຊາດເຮົາ, ແກ່ດຶງປະເທດເຮົາເຂົ້າກຸ່ມຮຸກຮານ ແລະ ຫວັງແກ່ຍາວສະພາວະກົດຂີ່ປະເທດເຮົາ, ຕໍ່ສູ້ທວງໃຫ້ລັດຖະບານລາຊະອານາຈັກ ຕ້ອງຈິງໃຈຮ່ວມມືກັບຝ່າຍປະເທດລາວ ເພື່ອປະຕິບັດສັນຍາຢຸດຮົບ, ປັບປຸງສັນຕິພາບ, ປະຕິບັດເສລີພາບ, ປະຊາທິປະໄຕ, ດຳເນີນການເລືອກຕັ້ງທົ່ວໄປຢ່າງເສລີ ເພື່ອເຕົ້າໂຮມປະເທດຊາດເປັນເອກະພາບ, ສ້າງຕັ້ງລັດຖະບານປະສົມ ແລະ ສຳເລັດພາລະກິດເອກະລາດແຫ່ງຊາດ. ມະຫາສາມັກຄີທົ່ວປວງຊົນ ສ້າງຕັ້ງແນວໂຮມເອກະພາບແຫ່ງຊາດຢ່າງກວ້າງຂວາງ, ໂດຍຕັ້ງຢູ່ບົນພື້ນຖານພັນທະພາບກຳມະກອນ, ຊາວນາ, ກໍ່ສ້າງ ແລະ ປັບປຸງກຳລັງປະກອບອາວຸດ ແລະ ເຄື່ອງປະກອບອາວຸດ ໃຫ້ກາຍເປັນກອງທັບປະຊາຊົນ ເພື່ອປົກປັກຮັກສາເຂດທີ່ໝັ້ນ, ໝູນຫຼັງໃຫ້ແກ່ການຕໍ່ສູ້ການເມືອງ, ທັງເປັນເສົາຄ້ຳແຫ່ງການປົກປັກຮັກສາສັນຕິພາບ, ປົວແປງຊີວິດການເປັນຢູ່ຂອງປະຊາຊົນທຸກຊັ້ນຄົນຄື ຕໍ່ກຳມະກອນ, ຕ້ອງຮັບປະກັນໃຫ້ມີວຽກເຮັດງານທຳ ແລະ ຕ້ອງໄດ້ຮັບການດູແລເບິ່ງແຍງເປັນຢ່າງດີ. ຕໍ່ຊາວນາ, ຕ້ອງມີດິນໄຮ່ດິນນາ ເພື່ອຂະຫຍາຍກະສິກຳ ແລະ ມີຢູ່ມີກິນ. ຕໍ່ຊາວຜູ້ອອກແຮງງານດ້ວຍມັນສະໝອງ, ຕ້ອງມີການໃຊ້ເຂົາເຈົ້າຢ່າງສົມກຽດ ແລະ ຊ່ວຍເຫຼືອເຂົາເຈົ້າ ເພື່ອຂະຫຍາຍຄວາມຮູ້ຄວາມສາມາດ. ຕໍ່ນາຍທຶນອຸດສາຫະກຳການຄ້າ, ຕ້ອງມີການສົ່ງເສີມເຂົາເຈົ້າໃນການດຳເນີນການຜະລິດທຸລະກິດ ເພື່ອພັດທະນາອຸດສາຫະກຳການຄ້າ. ຕໍ່ຜູ້ຊົງຄຸນວຸດທິທີ່ຮັກຊາດ, ເຈົ້າກົກເຈົ້າເຫຼົ່າ, ຕ້ອງມີນະໂຍບາຍອັນເໝາະສົມ, ປະຕິບັດເສລີພາບປະຊາທິປະໄຕຕໍ່ປະຊາຊົນ, ເສລີພາບໃນການປາກເວົ້າ, ເສລີພາບໃນການຂີດຂຽນ, ເສລີພາບໃນການຈັດຕັ້ງ, ເສລີພາບໃນການຊຸມນຸມ, ເສລີພາບໃນການໄປມາຫາສູ່ເຊິ່ງກັນແລະກັນ ແລະ ເສລີພາບຕ່າງໆ ແລະ ເສລີພາບອື່ນໆ. ປະຕິບັດສິດເສລີພາບລະຫວ່າງເພດຍິງກັບເພດຊາຍ, ປະຕິບັດນະໂຍບາຍສະເໝີພາບ ແລະ ສາມັກຄີລະຫວ່າງບັນດາເຜົ່າ, ລົບລ້າງຄວາມອາຄາດບາດໝາງ, ການແບ່ງແຍກລະຫວ່າງເຜົ່າຕ່າງໆຢູ່ພາຍໃນປະເທດ ທີ່ພວກລ່າເມືອງຂຶ້ນຝຣັ່ງ ແລະ ສັກດີນາກໍ່ຂຶ້ນ, ຜູກສາຍສຳພັນໃນທຸກດ້ານລະຫວ່າງປະເທດເຮົາກັບບັນດາປະເທດດັ່ງກ່າວ ບົນຫຼັກການສະເໝີພາບ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ຕັ້ງໜ້າກໍ່ສ້າງ ແລະ ບຳລຸງພະນັກງານ, ສະເພາະຢ່າງຍິ່ງແມ່ນເອົາໃຈໃສ່ພະນັກງານ, ກຳມະກອນ, ຊາວໄຮ່ນາ, ຊົນເຜົ່າສ່ວນນ້ອຍ, ກໍ່ສ້າງພັກປະຊາຊົນລາວໃຫ້ກາຍເປັນພັກທີ່ເຂັ້ມແຂງຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ ເພື່ອໃຫ້ມີຄວາມສາມາດພຽງພໍໃນການນຳພາການປະຕິວັດໃຫ້ໄປສູ່ໄຊຊະນະສຸດທ້າຍ. ກອງປະຊຸມໃຫຍ່ຄັ້ງທີ 1 ຂອງພັກ ມີມະຕິສຳຄັນຂອງສູນກາງພັກ ແລະ ມະຕິກອງປະຊຸມສູນກາງຄົບຄະນະຂອງຄະນະບໍລິຫານງານສູນກາງພັກ, ເຊິ່ງສະຫຼຸບເນື້ອໃນສຳຄັນຕົ້ນຕໍດັ່ງນີ້. ເດືອນສິງຫາ ປີ 1955 ຄະນະຊີ້ນຳສູນກາງພັກໄດ້ມີມະຕິກ່ຽວກັບສະພາບການ ແລະ ໜ້າທີ່ໃໝ່, ໄດ້ວາງແຜນນະໂຍບາຍອອກວ່າ ປຸກລຸກທົ່ວປວງຊົນ, ສາມັກຄີກັນລຸກຂຶ້ນຕໍ່ສູ້ ພາບແພ້ອາເມລິກາ, ຜູ້ແຊກແຊງ ແລະ ພວກລູກມື, ເຮັດໃຫ້ປະເທດລາວເປັນປະເທດສັນຕິພາບ, ເປັນກາງ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ, ພາການປະຕິວັດກ້າວຂຶ້ນເທື່ອລະກ້າວຢ່າງໜັກແໜ້ນ. ວັນທີ 3 ມິຖຸນາ 1959 ສູນກາງພັກໄດ້ມີມະຕິເວົ້າແຈ້ງວ່າ ສາມັກຄີບັນດາກຳລັງຮັກຊາດ, ຮັກສັນຕິພາບຢ່າງກວ້າງຂວາງ, ໃຊ້ຮູບການຕໍ່ສູ້ດ້ວຍອາວຸດເປັນຕົ້ນຕໍ, ສົມທົບກັບຮູບການຕໍ່ສູ້ແບບອື່ນ, ຕ້ານການແຊກແຊງຂອງຈັກກະພັດອາເມລິກາ, ຕ້ານນະໂຍບາຍທໍລະຍົດຕໍ່ຊາດ, ທຳລາຍປະຊາຊົນຂອງລັດຖະບານຜຸຍ ຊານະນິກອນ, ທວງໃຫ້ປະຕິບັດສັນຍາເຊີແນວ 1954 ກ່ຽວກັບອິນດູຈີນ ແລະ ສັນຍາຕ່າງໆ ທີ່ສອງຝ່າຍໄດ້ເຊັນກັນ, ສ້າງປະເທດລາວໃຫ້ມີສັນຕິພາບ, ເປັນກາງ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ກ່ຽວກັບແບບວິທີຕໍ່ສູ້, ມະຕິໄດ້ເນັ້ນວ່າ ໃນຂອບເຂດທົ່ວປະເທດ ຕ້ອງຫັນຈາກຮູບການຕໍ່ສູ້ເປີດເຜີຍຖືກກົດໝາຍ ໄປສູ່ຮູບການຕໍ່ສູ້ດ້ວຍອາວຸດ. ພ້ອມກັນນັ້ນ ກໍປະສານສົມທົບຢ່າງແໜ້ນແຟ້ນກັບບັນດາຮູບການຕໍ່ສູ້ທາງການເມືອງ, ຢູ່ບ່ອນໃດທີ່ມີເງື່ອນໄຂ ກໍໃຫ້ປຸກລະດົມມະຫາຊົນຕໍ່ສູ້ຖືກກົດໝາຍ ແລະ ເຄິ່ງກົດໝາຍ. ທ່ານຜູ້ຊົມທີ່ເຄົາລົບ, ສ່ວນວ່າກອງປະຊຸມໃຫຍ່ຄັ້ງທີ 2 ຂອງພັກກໍໄດ້ຈັດຂຶ້ນໃນລະຫວ່າງວັນທີ 3 ຫາວັນທີ 6 ກຸມພາ ປີ 1972 ນັ້ນ, ໂດຍກອງປະຊຸມຄັ້ງນີ້ແມ່ນໄດ້ຕົກລົງປ່ຽນຊື່ຈາກພັກປະຊາຊົນລາວມາເປັນພັກປະຊາຊົນປະຕິວັດລາວໃນປັດຈຸບັນ ມານຳສະເໜີ ກໍເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ກອງປະຊຸມໃຫຍ່ຄັ້ງທີ 2 ຂອງພັກໄດ້ດຳເນີນແຕ່ວັນທີ 3 ຫາ 6 ກຸມພາ 1972 ທີ່ເມືອງວຽງໄຊ ແຂວງຫົວພັນ. ມີຜູ້ແທນເຂົ້າຮ່ວມ 125 ສະຫາຍ, ຕາງໜ້າສະມາຊິກພັກ 20,000 ກວ່າສະຫາຍໃນທົ່ວປະເທດ. ໂດຍໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກ 29 ສະຫາຍ, ໃນນັ້ນກຳມະການສົມບູນ 23 ສະຫາຍ ແລະ ສຳຮອງຫົກສະຫາຍ. ກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງປະຖົມມະລຶກ ໄດ້ເລືອກຕັ້ງເອົາກົມການເມືອງສູນກາງພັກເຈັດສະຫາຍ, ເລືອກເອົາສະຫາຍ ໄກສອນ ພົມວິຫານ ເປັນເລຂາທິການໃຫຍ່ສູນກາງພັກ, ແລະ ໄດ້ຕົກລົງຈັດຕັ້ງຄະນະເລຂາທິການສູນກາງພັກ, ເລືອກຕັ້ງປະທານກວດກາສູນກາງພັກ, ໄດ້ຕົກລົງປ່ຽນຊື່ພັກປະຊາຊົນລາວ ມາເປັນພັກປະຊາຊົນປະຕິວັດລາວໃນປັດຈຸບັນ. ເນື້ອໃນຕົ້ນຕໍຂອງມະຕິ ໄດ້ສັງລວມຂະບວນວິວັດຂອງການປະຕິວັດໃນ 26 ປີຜ່ານມາ, ຍົກໃຫ້ເຫັນສາເຫດຂອງໄຊຊະນະ, ເຊິ່ງໃນນັ້ນ ການນຳພາອັນຖືກຕ້ອງ ແລະ ສະຫຼາດສ່ອງໃສຂອງພັກ ເປັນສາເຫດທີ່ຕັດສິນກວ່າໝູ່. ໂຄງການການເມືອງທີ່ຊີ້ໃຫ້ເຫັນວ່າ ສັງຄົມລາວໃນປັດຈຸບັນມີຂໍ້ຂັດແຍ່ງພື້ນຖານສອງຢ່າງ ຄື ຂໍ້ຂັດແຍ່ງລະຫວ່າງປະຊາຊົນບັນດາເຜົ່າ ເປັນຕົ້ນ ແມ່ນປະຊາຊົນຜູ້ອອກແຮງງານກັບກຸ່ມນາຍທຶນຈຳໜ່າຍອາຍາສິດຂຸນເສິກ ແລະ ຊົນຊັ້ນສັກດິນາ. ຂໍ້ຂັດແຍ່ງທັງສອງຢ່າງນີ້ມີການພົວພັນກະທົບເຊິ່ງກັນແລະກັນ ແລະ ຕ້ອງໄດ້ແກ້ໄຂໄປພ້ອມໆກັນ. ສະເພາະໜ້ານີ້ຕ້ອງສຸມໃສ່ແກ້ໄຂຂໍ້ຂັດແຍ່ງລະຫວ່າງຊາດລາວກັບຈັກກະພັດອາເມລິກາຜູ້ຮຸກຮານ ແລະ ພວກລູກມືຂາຍຊາດ. ໂຄງການການເມືອງໄດ້ກຳນົດໜ້າທີ່ພື້ນຖານຂອງການປະຕິວັດລາວ ຄື ສາມັກຄີປະຊາຊົນບັນດາເຜົ່າ, ໂຄ່ນລົ້ມຈັກກະພັດຜູ້ຮຸກຮານ, ກຸ່ມນາຍທຶນຈຳໜ່າຍອາດຍາສິດ, ສູນເສິກ ແລະ ຊົນຊັ້ນສັກດິນາ, ສຳເລັດການປະຕິວັດຊາດປະຊາທິປະໄຕປະຊາຊົນໃນທົ່ວປະເທດ, ກຽມເງື່ອນໄຂທຸກຢ່າງທີ່ຈຳເປັນເພື່ອກ້າວຂຶ້ນສັງຄົມນິຍົມໂດຍກົງ, ໂດຍບໍ່ຜ່ານເສັ້ນທາງຂະຫຍາຍຕົວແບບທຶນນິຍົມ, ເຮັດໃຫ້ປະເທດລາວກາຍເປັນປະເທດສັນຕິພາບ, ເອກະລາດແຫ່ງຊາດ, ປະຊາທິປະໄຕ, ເອກະພາບ ແລະ ວັດທະນະຖາວອນ. ຕັ້ງໜ້າປະກອບສ່ວນເຂົ້າໃນການຕໍ່ສູ້ເພື່ອສັນຕິພາບ, ເອກະລາດແຫ່ງຊາດ, ປະຊາທິປະໄຕ ແລະ ສັງຄົມນິຍົມຢູ່ອິນໂດຈີນ, ອາຊີອາຄະເນ ແລະ ໃນໂລກ. ໂຄງການການເມືອງໄດ້ກຳນົດໜ້າທີ່ຕົ້ນຕໍ ແລະ ຈຸດໝາຍການເມືອງສະເພາະໜ້າຂອງການປະຕິວັດລາວ ຄື ເຊີດຊູຄັນທຸງປະຕິວັດຊາດປະຊາທິປະໄຕ, ເພີ່ມທະວີຄວາມສາມັກຄີປວງຊົນທັງຊາດ, ສາມັກຄີທຸກກຳລັງປະຕິວັດ, ສູນທຳລັງທີ່ຮັກຊາດ ແລະ ກ້າວໜ້າ, ສາມັກຄີແໜ້ນແຟ້ນກັບປະຊາຊົນຫວຽດນາມ ແລະ ປະຊາຊົນກຳປູເຈຍ, ຕັ້ງໜ້າກໍ່ສ້າງ ແລະ ຂະຫຍາຍກ້າລົງປະຕິບັດໃນທຸກດ້ານ, ຊຸກຍູ້ການຕໍ່ສູ້ເພື່ອປົກປັກຮັກສາ, ປັບປຸງ ແລະ ເປີດກວ້າງເຂດປົດປ່ອຍ, ເພີ່ມທະວີການເຄື່ອນໄຫວ, ຊຸກຍູ້ຂະບວນການຕໍ່ສູ້ຂອງປະຊາຊົນໃນເຂດສັດຕູຄວບຄຸມຊົ່ວຄາວ, ເຮັດໃຫ້ປະເທດລາວເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເປັນກາງ, ເອກະພາບ ແລະ ວັດທະນະຖາວອນ. ນອກນີ້, ກອງປະຊຸມໄດ້ວາງນະໂຍບາຍໃຫຍ່ຫຼາຍດ້ານ ເຊັ່ນ ນະໂຍບາຍແນວໂຮມແຫ່ງຊາດ, ຊົນຊາດ, ອຳນາດການປົກຄອງ, ສິດເສລີພາບ, ປະຊາທິປະໄຕ, ນະໂຍບາຍປົດປ່ອຍແມ່ຍິງ ແລະ ອື່ນໆ. ພັກຖືລັດທິມາກເລນິນ, ຮັກຊາດອັນແທ້ຈິງ, ສົມທົບລັດທິສາກົນກຳມາຊີບ ເປັນພື້ນຖານແນວຄິດ ແລະ ເປັນເຂັມທິດສຳລັບການເຄື່ອນໄຫວທຸກປະການ. ພັກຈັດຕັ້ງຕາມສາມຫຼັກການລວມສູນປະຊາທິປະໄຕ, ບຸກຄົນຂຶ້ນກັບການຈັດຕັ້ງ, ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ, ຂັ້ນລຸ່ມຂຶ້ນກັບຂັ້ນເທິງ, ທົ່ວພັກຂຶ້ນກັບສູນກາງພັກ, ພັກມີລະບຽບວິໄນເຂັ້ມງວດ, ພັກເປັນກ້ອນກຳລັງສາມັກຄີເອກະພາບທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ການກະທຳ, ບໍ່ອະນຸຍາດໃຫ້ມີການກະທຳແບ່ງພັກແຍກພວກໃດໆໝົດ. ພັກເຄື່ອນໄຫວຕາມແນວທາງມະຫາຊົນ, ພົວພັນສະໜິດແໜ້ນກັບມະຫາຊົນ. ພັກເອົາການຕິຊົມຕົນເອງ ແລະ ຕິຊົມກັນເປັນກົດເກນຂະຫຍາຍຕົວຂອງພັກ, ທິດນຳໃນການກໍ່ສ້າງພັກ. ການກໍ່ສ້າງພັກຕ້ອງຮັບໃຊ້ ແລະ ຕິດແໜ້ນກັບການປະຕິບັດໜ້າທີ່ການເມືອງຂອງພັກໃນແຕ່ລະໄລຍະ ແລະ ຕ້ອງຮັດແໜ້ນກັບຂະບວນການຕໍ່ສູ້ປະຕິວັດຂອງມະຫາຊົນ. ການກໍ່ສ້າງພັກຕ້ອງສ້າງທາງດ້ານການເມືອງ, ແນວຄິດ ແລະ ການຈັດຕັ້ງ. ການສ້າງພັກຕ້ອງສ້າງໃນດ້ານປະລິມານ ແລະ ຄຸນນະພາບ, ແຕ່ຕ້ອງເອົາຄຸນນະພາບເປັນກົກ ເພື່ອຮັບປະກັນລັກສະນະຊົນຊັ້ນກຳມະກອນ ແລະ ລັກສະນະນຳໜ້າຕໍ່ສູ້ຂອງພັກ. ກອງປະຊຸມໄດ້ຕົກລົງປ່ຽນຊື່ພັກປະຊາຊົນລາວມາເປັນພັກປະຊາຊົນປະຕິວັດລາວໃນປັດຈຸບັນ. ທ່ານຜູ້ຊົມ, ຕໍ່ໄປເຊີນທ່ານເຄົາລົບທຸງຊາດ, ຫຼັງຈາກນັ້ນກັບມາຕິດຕາມຮັບຊົມການນຳສະເໜີຂ່າວຕື່ມອີກ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນະຖາວອນ. ກັບມາຕິດຕາມຮັບຊົມການນຳສະເໜີຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ໄປທີ່ກອງປະຊຸມຄົບຄະນະຄັ້ງທີ 13 ຂອງຄະນະບໍລິຫານງານສູນກາງພັກສະໄໝທີ 11 ໃນວັນທີ 5 ມັງກອນ 2026. ໃນວັນທີ 5 ມັງກອນ 2026 ຄະນະບໍລິຫານງານສູນກາງພັກໄດ້ດຳເນີນກອງປະຊຸມຄົບຄະນະຄັ້ງທີ 13 ສະໄໝທີ 11 ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ໂດຍການເຂົ້າຮ່ວມຂອງບັນດາສະຫາຍຄະນະບໍລິຫານງານສູນກາງພັກສະໄໝທີ 11. ກອງປະຊຸມຄັ້ງນີ້ເປັນກອງປະຊຸມທີ່ມີຄວາມໝາຍສຳຄັນ ແລະ ຖືເປັນກອງປະຊຸມສູນກາງຄັ້ງສຸດທ້າຍໃນສະໄໝທີ 11 ເພື່ອຮັບຟັງການລາຍງານ, ປຶກສາຫາລື ແລະ ໃຫ້ທິດຊີ້ນຳຕໍ່ການກະກຽມຄວາມພ້ອມຮອບດ້ານ ເພື່ອກ້າວເຂົ້າສູ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເຊິ່ງຈະຈັດຂຶ້ນໃນໄລຍະວັນທີ 6 ຫາທີ 8 ມັງກອນ 2026 ທີ່ຫໍປະຊຸມແຫ່ງຊາດ. ຂອງຄະນະບໍລິຫານງານສູນກາງພັກຄັ້ງນີ້ ຖືເປັນກອງປະຊຸມທີ່ມີຄວາມໝາຍສຳຄັນ ແລະ ກະຖືເປັນກອງປະຊຸມສູນກາງຄັ້ງສຸດທ້າຍໃນສະໄໝທີ 11 ເຊິ່ງພວກເຮົາຈະໄດ້ຮັບຟັງລາຍງານຄວາມຄືບໜ້າໃນການກະກຽມຄວາມພ້ອມຮອບດ້ານ. ທີ່ຜ່ານມາພວກເຮົາກໍໄດ້ລາຍງານຫຼາຍເທື່ອແລ້ວ, ກໍໄດ້ປະກອບຄວາມຄິດຄວາມເຫັນໃສ່ການກຽມພ້ອມການເປີດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ແຕ່ວ່າເທື່ອນີ້ແມ່ນເທື່ອສຸດທ້າຍ, ພວກເຮົາຈະໄດ້ກວດກາຄືນຕື່ມອີກຄັ້ງໜຶ່ງ ແລະ ກໍຕົກລົງບັນຫາເທື່ອສຸດທ້າຍ ເພື່ອກຽມເຂົ້າສູ່ກອງປະຊຸມຂອງພັກຄັ້ງທີ 12 ຂອງພວກເຮົາ. ບັນດາສະຫາຍທີ່ຮັກແພງ, ກອງປະຊຸມຄັ້ງນີ້ຈະໄດ້ພ້ອມກັນສຸມໃສ່ສອງບັນຫາເທົ່ານັ້ນ. ໜຶ່ງ, ຟັງລາຍງານ ແລະ ປຶກສາຫາລືຕົກລົງ ໃຫ້ທິດຊີ້ນຳຕື່ມອີກໃນການກຽມດຳເນີນກອງປະຊຸມຄັ້ງທີ 12 ຂອງພັກ. ສອງ, ຈະຟັງລາຍງານກ່ຽວກັບຜູ້ແທນເຂົ້າຮ່ວມກອງປະຊຸມໃຫຍ່ ແລະ ຜ່ານຈຳນວນ ແລະ ລາຍຊື່ກ່ຽວກັບບຸກຄະລາກອນທີ່ຈະສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກຄັ້ງທີ 12. ທັງສອງບັນຫາລ້ວນແຕ່ມີຄວາມສຳຄັນ ແລະ ເປັນໃຈກາງຂອງກອງປະຊຸມໃຫຍ່ຂອງພວກເຮົາທີ່ຈະມາເຖິງນີ້. ດ້ວຍຈິດໃຈແຫ່ງຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງອັນມີກຽດຂອງສູນກາງພັກເຮົາ, ຂ້າພະເຈົ້າຮຽກຮ້ອງມາຍັງບັນດາສະຫາຍ ຈົ່ງເອົາໃຈໃສ່ ຄົ້ນຄວ້າ ແລະ ປະກອບຄວາມເຫັນຕໍ່ວຽກງານທີ່ຈະສະເໜີຕໍ່ກອງປະຊຸມສູນກາງໃນມື້ນີ້ ຫຼືວ່າບັນຫາໃດທີ່ເຫັນວ່າບໍ່ທັນມີຄວາມເປັນເອກະພາບກັນສູງ ກໍໃຫ້ຍົກຂຶ້ນມາເພື່ອປຶກສາຫາລືກັນ. ຄະນະບໍລິຫານງານສູນກາງພັກໄດ້ພ້ອມກັນຕີລາຄາວ່າ ຜ່ານການຮ່າງຫາກະກຽມວຽກງານຕ່າງໆ ທີ່ອະນຸກຳມະການກ່ຽວຂ້ອງໄດ້ດຳເນີນການມາຢ່າງເປັນລະບົບ ແລະ ເປັນຂະບວນກວ້າງຂວາງຢ່າງຕໍ່ເນື່ອງ ມາຮອດເວລານີ້ ຖືໄດ້ວ່າເປັນຄວາມພ້ອມທີ່ສຸດແລ້ວ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະໄດ້ດຳເນີນພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ເຊິ່ງຈະມີຜູ້ແທນເຂົ້າຮ່ວມທັງໝົດ 834 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດຈຳນວນ 421,865 ສະຫາຍ. ຖືເປັນກອງປະຊຸມທີ່ມີຄວາມໝາຍສຳຄັນປະຫວັດສາດ, ເປັນບາດລ້ຽວສຳຄັນໃນການສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກສູ່ລວງເລິກ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ, ຮອບດ້ານ ໃນການນຳຂອງພັກປະຊາຊົນປະຕິວັດລາວ ແລະ ເປັນບັ້ນສະຫຼຸບຖອດຖອນບົດຮຽນຈາກພຶດຕິກຳຕົວຈິງ ແລະ ເປັນຂີດໝາຍທາງການເມືອງ, ແນໃສ່ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ ເພື່ອບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ. ໃນຕອນທ້າຍ, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ການກະກຽມຢ່າງເປັນລະບົບຄົບຊຸດໃນໄລຍະຜ່ານມາ, ເຊິ່ງເປັນຂະບວນການກະກຽມຢ່າງກວ້າງຂວາງ, ຟົດຟື້ນຂອງກຳລັງມະຫາສາມັກຄີທົ່ວປວງຊົນ, ພ້ອມທັງເປັນການສະແດງໃຫ້ເຫັນເຖິງຜົນສຳເລັດການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 11 ຂອງພັກໄດ້ຢ່າງຮອບດ້ານ, ເພື່ອປະກອບສ່ວນ ແລະ ສ້າງພື້ນຖານທີ່ໜັກແໜ້ນ ກ້າວເຂົ້າສູ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ໄດ້ຮັບໝາກຜົນສຳເລັດຕາມຄາດໝາຍທີ່ວາງໄວ້. ຄະນະຜູ້ແທນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໄດ້ເຂົ້າວາງພວງມາລາ ແລະ ກະຕ່າດອກໄມ້ຢູ່ທີ່ສະຖານທີ່ສຳຄັນ ເພື່ອເປັນການສະແດງຄວາມເຄົາລົບ ແລະ ຮູ້ບຸນຄຸນເຖິງຄຸນງາມຄວາມດີຂອງວີລະບຸລຸດຜູ້ເສຍສະຫຼະເພື່ອຊາດ. ໃນຕອນເຊົ້າຂອງມື້ນີ້ ວັນທີ 5 ມັງກອນ 2026 ກ່ອນດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຄະນະຜູ້ແທນກອງປະຊຸມໄດ້ເຂົ້າວາງພວງມາລາຢູ່ທີ່ອະນຸສາວະລີນັກຮົບນິລະນາມ, ເຊິ່ງໄດ້ຈັດແບ່ງອອກເປັນສອງຊຸດ ຄື ຊຸດທຳອິດແມ່ນຄະນະບໍລິຫານງານສູນກາງພັກ ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ແລະ ຕາມດ້ວຍຊຸດທີສອງ ຕາງໜ້າຈາກສູນກາງ ແລະ ທ້ອງຖິ່ນ ນຳໂດຍພົນໂທ ແສງນວນ ໄຊຍະລາດ ເລຂາຄະນະບໍລິຫານງານສະຫະພັນນັກຮົບເກົ່າແຫ່ງຊາດລາວ ເພື່ອເປັນການສະແດງເຖິງຄວາມເຄົາລົບ ແລະ ກະຕັນຍູຮູ້ບຸນຄຸນເຖິງຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລະອາດຫານ ແລະ ບໍ່ຍອມຈຳນົນຂອງບັນດາບັນພະບຸລຸດລາວ, ກໍຄືບັນດານັກຮົບປະຕິວັດລາວທີ່ເສຍສະຫຼະຊີວິດ ເລືອດເນື້ອເພື່ອຊາດ, ກໍຄືເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ, ຈົນສາມາດຍາດໄດ້ໄຊຊະນະ ແລະ ປະກາດເອກະລາດ, ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ. ຈາກນັ້ນຄະນະຜູ້ແທນໄດ້ສືບຕໍ່ວາງກະຕ່າດອກໄມ້ ຢູ່ໜ້າຮູບປັ້ນຫຼໍ່ປະທານໄກສອນ ພົມວິຫານ ເພື່ອສະແດງຄວາມເຄົາລົບ, ຄວາມກະຕັນຍູຮູ້ບຸນຄຸນ ແລະ ສັນລະເສີນເຖິງຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ທີ່ໄດ້ອຸທິດຕະຫຼອດຊີວິດເພື່ອຜົນປະໂຫຍດລວມຂອງຊາດ. ປະທານແມ່ນນັກຮັກຊາດຜູ້ຍິ່ງໃຫຍ່, ແມ່ນລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ, ແມ່ນນັກປະຕິວັດຜູ້ດີເລີດ, ເປັນຜູ້ນຳສູງສຸດຂອງການປະຕິວັດລາວ ທີ່ມີຄວາມປີຊາສາມາດ, ມີຄວາມສະຫຼາດຫຼັກແຫຼມ, ມີໄຫວພິບອັນແຫຼມຄົມ, ມີນ້ຳໃຈຕໍ່ສູ້ອັນເດັດດ່ຽວໜຽວແໜ້ນ, ເປັນຜູ້ນຳທີ່ແສນເຄົາລົບຮັກຂອງພັກ, ຂອງລັດ, ຂອງປະຊາຊົນ ແລະ ເປັນວີລະບຸລຸດທີ່ໄດ້ອຸທິດຕົນເພື່ອພາລະກິດປົດປ່ອຍຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຊີວິດ ແລະ ພາລະກິດປະຕິວັດລາວຂອງປະທານໄກສອນ ພົມວິຫານ ໄດ້ຕິດພັນຢ່າງສະໜິດແໜ້ນກັບການຂະຫຍາຍຕົວຂອງພັກ ແລະ ການປະຕິວັດເຮົາ. ປະທານໄດ້ນຳເອົາການປະຕິວັດລາວກ້າວຂຶ້ນເທື່ອລະກ້າວ, ຈົນສາມາດຍາດເອົາໄຊຊະນະຢ່າງສົມບູນ ແລະ ນຳພາພາລະກິດປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ ເພື່ອສ້າງປະຖົມປັດໄຈ ກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ ແລະ ມີໄຊ. ພ້ອມກັນນັ້ນກໍຍຶດໝັ້ນຄຳຂວັນວ່າ ປະທານໄກສອນ ພົມວິຫານ ທີ່ແສນເຄົາລົບຮັກ ຍືນຍົງຄົງຕົວໃນພາລະກິດປະຕິວັດອັນຍິ່ງໃຫຍ່ຂອງພັກເຮົາຕະຫຼອດໄປກາລະນານ. ຫົວໜ້າກອງເລຂາກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ການດຳເນີນກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວ. ຂ້າພະເຈົ້າຕາງ ຕອນບ່າຍວັນທີ 4 ມັງກອນ 2026 ທີ່ຫໍປະຊຸມແຫ່ງຊາດ ນະຄອນຫຼວງວຽງຈັນ, ສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຫົວໜ້າກອງເລຂາກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ການດຳເນີນກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວ ຕາງໜ້າໃຫ້ກອງເລຂາກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຂໍແຈ້ງມາຍັງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ, ພ້ອມດ້ວຍປະເທດເພື່ອນມິດໃກ້ໄກ ຊາບທົ່ວເຖິງກັນວ່າ, ໂດຍປະຕິບັດຕາມກົດລະບຽບຂອງພັກ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 6 ມັງກອນ 2026 ແລະ ຈະດຳເນີນໄປຈົນເຖິງວັນທີ 8 ມັງກອນ 2026 ໃຊ້ເວລາ 3 ວັນເຕັມ ທີ່ນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້ມີຜູ້ແທນເຂົ້າຮ່ວມທັງໝົດ 834 ສະຫາຍ, ຍິງ 123 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດ 421,865 ສະຫາຍ. ຜູ້ແທນກອງປະຊຸມໃຫຍ່ແມ່ນຮັບປະກັນທາງດ້ານໂຄງປະກອບ, ມີຄຸນນະພາບ, ມີມາດຕະຖານ ແລະ ເງື່ອນໄຂຖືກຕ້ອງຄົບຖ້ວນ, ເປັນຕົວແທນຂອງບັນດາຊັ້ນຄົນ, ຊົນເຜົ່າ, ເພດ, ໄວ ແລະ ໄດ້ຜ່ານການເລືອກຕັ້ງຈາກກອງປະຊຸມໃຫຍ່ອົງຄະນະພັກກະຊວງ, ອົງການທຽບເທົ່າກະຊວງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ. ນອກນີ້ຍັງມີແຂກຖືກເຊີນຈຳນວນ 388 ສະຫາຍເຂົ້າຮ່ວມ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນກອງປະຊຸມຊຸດທີ່ມີຄວາມໝາຍສຳຄັນ ແລະ ຈະກາຍເປັນເຫດການການເມືອງ ແລະ ປະຫວັດສາດອັນໃຫຍ່ຫຼວງຂອງພັກ ແລະ ຂອງຊາດ, ເຊິ່ງຈະດຳເນີນຂຶ້ນພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ ແລະ ຈະປະກອບດ້ວຍວາລະສຳຄັນຄື ຄົ້ນຄວ້າພິຈາລະນາຮັບຮອງເອົາສີ່ເອກະສານສຳຄັນ, ຮ່າງລາຍງານ, ຮ່າງໂຄງການການເມືອງສະບັບທີ 3 ຂອງພັກ, ຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11, ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030, ຮ່າງກົດລະບຽບພັກປະຊາຊົນປະຕິວັດລາວສະໄໝ 12, ເຊິ່ງເອກະສານເຫຼົ່ານັ້ນຈະໄດ້ກຳນົດຍຸດທະສາດ, ແນວທາງການເມືອງ, ແນວທາງການຈັດຕັ້ງຂອງພັກ, ແນວທາງພັດທະນາເສດຖະກິດສັງຄົມຂອງລັດໃນຊຸມປີຕໍ່ໜ້າ ຢ່າງມີວິທະຍາສາດ ແລະ ແທດເໝາະກັບສະພາບຕົວຈິງຂອງ ສປປ ລາວ. ເພື່ອຮັບປະກັນໃຫ້ແກ່ການກະກຽມເອກະສານສຳຄັນຂອງກອງປະຊຸມໃຫຍ່ ໃຫ້ມີເນື້ອໃນອຸດົມສົມບູນ, ເລິກເຊິ່ງ, ໜັກແໜ້ນ, ມີປະຊາທິປະໄຕ. ອະນຸກຳມະການທີ່ກ່ຽວຂ້ອງໄດ້ສຸມໃສ່ຄົ້ນຄວ້າ, ກັ່ນຕອງ, ປຶກສາຫາລື ແລະ ນຳເອົາເອກະສານດັ່ງກ່າວລົງທາບທາມ ປະກອບລະດົມຄຳຄິດຄຳເຫັນຢ່າງກວ້າງຂວາງ ດ້ວຍຫຼາກຫຼາຍຮູບແບບ ທັງຢູ່ສູນກາງ ແລະ ທ້ອງຖິ່ນ ແລະ ທັງໄດ້ໄປແລກປ່ຽນນຳປະເທດເພື່ອນມິດຍຸດທະສາດ ແລ້ວປັບປຸງຫຼາຍຫຼົບຫຼາຍຕ່າວ ເພື່ອເຮັດໃຫ້ເອກະສານຂອງກອງປະຊຸມໃຫຍ່ກາຍເປັນຄັງສາງແຫ່ງສະຕິປັນຍາຂອງທົ່ວປວງຊົນທັງຊາດຢ່າງແທ້ຈິງ. ກອງປະຊຸມໃຫຍ່ຍັງຈະໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ທີ່ເປັນອົງການນຳພາສູງສຸດຂອງພັກຕະຫຼອດໄລຍະສະໄໝທີ 12 ເພື່ອແບກຫາບພາລະໜ້າທີ່ອັນໜັກໜ່ວງທີ່ພັກກໍຄືປະຊາຊົນມອບໝາຍໃຫ້. ບົນຈິດໃຈທີ່ຕ້ອງຮັບປະກັນການກະກຽມບຸກຄະລາກອນກອງປະຊຸມໃຫຍ່ດຳເນີນໄປຢ່າງຖືກຕ້ອງຕາມກົດລະບຽບຂອງພັກ ແລະ ມີປະຊາທິປະໄຕ, ອະນຸກຳມະການຮັບຜິດຊອບໄດ້ເປັນເຈົ້າການຄົ້ນຄວ້າ, ອອກນິຕິກຳທີ່ກ່ຽວຂ້ອງ ແລະ ນຳພາທາບທາມບຸກຄະລາກອນຢ່າງເປັນລະບົບຕໍ່ເນື່ອງ ແຕ່ຮາກຖານຂຶ້ນມາ ດ້ວຍວິທີການ ແລະ ຮູບການທີ່ເໝາະສົມ ເພື່ອຮັບປະກັນໃຫ້ແກ່ຄະນະບໍລິຫານງານສູນກາງພັກສະໄໝທີ 12 ເປັນຜູ້ທີ່ມີມາດຕະຖານ, ມີເງື່ອນໄຂຄົບຖ້ວນ, ປ່ຽມລົ້ນໄປດ້ວຍສະຕິປັນຍາ, ຊື່ສັດ, ບໍລິສຸດຜຸດຜ່ອງ, ຈົງຮັກພັກດີ, ນຳພາທົ່ວພັກຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ. ຜ່ານຂະບວນການຮັ່ງຫາກະກຽມຢ່າງເປັນລະບົບແຕ່ປີ 2023 ເປັນຕົ້ນມາ ແລະ ພາຍໃຕ້ການນຳພາຊີ້ນຳຢ່າງຈົດຈ່ອຂອງກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ສາມາດເວົ້າໄດ້ວ່າ ການກະກຽມກອງປະຊຸມໃຫຍ່ຂອງພັກເຮົາ ແມ່ນຂະບວນການອັນກວ້າງຂວາງຂອງມະຫາຊົນ, ເຊິ່ງເປັນໝາກຜົນ ແລະ ການປະກອບສ່ວນອັນສຳຄັນ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 11 ຂອງພັກ ທີ່ໄດ້ດຳເນີນໄປຢ່າງເລິກເຊິ່ງ, ຮອບດ້ານ ແລະ ມີຜົນສຳເລັດສຳຄັນໃຫຍ່ຫຼວງຫຼາຍດ້ານຜ່ານມາ, ສ້າງພື້ນຖານທີ່ໜັກແໜ້ນໃຫ້ກັບບາດກ້າວ ກໍຄືຍ່ານທາງສືບຕໍ່ຈັດຕັ້ງປະຕິບັດໃນສະໄໝທີ 12 ຂອງພັກ. ມາຮອດເວລານີ້ ຖືວ່າເປັນເວລາທີ່ສະຫງ່າລາສີ, ເປັນເວລາທີ່ສຸກງອມ ແລະ ເປັນເວລາທີ່ພວກເຮົາມີຄວາມພ້ອມຢ່າງຮອບດ້ານແລ້ວ ເພື່ອກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ກຳລັງຈະໄຂຂຶ້ນຢ່າງເປັນທາງການໃນວັນທີ 6 ມັງກອນ 2026 ທີ່ຈະມາເຖິງນີ້. ໃນນາມຕາງໜ້າກອງເລຂາກອງປະຊຸມໃຫຍ່, ຂ້າພະເຈົ້າຂໍຮຽກຮ້ອງມາຍັງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປວງຊົນລາວທັງຊາດ ຈົ່ງພ້ອມກັນອອກແຮງແຂ່ງຂັນກັນ ສ້າງຜົນງານຄ້ຳໜ້າຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ດ້ວຍຄວາມພາກພູມໃຈ ແລະ ເປັນຂະບວນການຟົດຟື້ນ. ໃນໄລຍະດຳເນີນກອງປະຊຸມໃຫຍ່ ຍັງຈະມີຂ່າວປະຈຳວັນ ເພື່ອແຈ້ງໃຫ້ທົ່ວປວງຊົນລາວທັງຊາດ ໄດ້ຮັບຊາບຜົນຂອງການດຳເນີນກອງປະຊຸມໃຫຍ່ໃນແຕ່ລະວັນ ແລະ ພາຍຫຼັງສຳເລັດການດຳເນີນກອງປະຊຸມໃຫຍ່ ຂ້າພະເຈົ້າຍັງຈະລາຍງານຜົນສຳເລັດກອງປະຊຸມໃຫຍ່ຄັ້ງນີ້ ໃຫ້ສຳນັກຂ່າວ ແລະ ທົ່ວປວງຊົນຊາວລາວທັງຊາດ ໄດ້ຮັບຊາບຢ່າງເປັນທາງການຕື່ມອີກ. ທ່ານ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຕາງໜ້າໃຫ້ກັບອະນຸກຳມະການເນື້ອໃນ ໃຫ້ສຳພາດກ່ຽວກັບຄວາມໝາຍ, ຄວາມສຳຄັນ ແລະ ກໍຄວາມຄາດຫວັງຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໂດຍໄດ້ເນັ້ນໜັກວ່າກອງປະຊຸມຄັ້ງນີ້ແມ່ນຈະເປັນເຫດການທາງປະຫວັດສາດທີ່ສຳຄັນຍິ່ງຂອງພັກ ແລະ ຂອງຊາດ. ທ່ານ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຕາງໜ້າອະນຸກຳມະການເນື້ອໃນ ໄດ້ກ່າວວ່າ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນອົງການນຳພາສູງສຸດຂອງພັກ, ເຊິ່ງມີພາລະບົດບາດໃນການຕັດສິນບັນຫາທີ່ເປັນຍຸດທະສາດພື້ນຖານ ແລະ ຍາວນານຂອງການປະຕິວັດແຫ່ງການພັດທະນາປະເທດຊາດໃນແຕ່ລະໄລຍະ. ກອງປະຊຸມຄັ້ງນີ້ມີຄວາມໝາຍທາງດ້ານການເມືອງ, ສັງຄົມທີ່ເລິກເຊິ່ງ, ເປັນການສ້າງຄວາມເຊື່ອໝັ້ນຕໍ່ປະຊາຊົນ ແລະ ເຊີດຊູບົດບາດການນຳພາຂອງພັກ, ພ້ອມທັງສະທ້ອນໃຫ້ເຫັນເຖິງການພັດທະນາປະເທດຊາດໃນ 10 ປີຕໍ່ໜ້າ. ກອງປະຊຸມຈະດຳເນີນພາຍໃຕ້ຄຳຂວັນທີ່ວ່າ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ກອງປະຊຸມໃນຄັ້ງນີ້ຈະໄດ້ຄົ້ນຄວ້າພິຈາລະນາຮັບເອົາເອກະສານສຳຄັນ, ຮ່າງໂຄງການການເມືອງສະບັບທີ 3 ຂອງພັກ, ຮ່າງລາຍງານການເມືອງຄະນະບໍລິຫານງານສູນກາງພັກສະໄໝທີ 11, ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030, ຮ່າງກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ແລະ ກໍເອກະສານສຳຄັນອື່ນໆ. ບັນດາເອກະສານສຳຄັນດັ່ງກ່າວແມ່ນເປັນບັນຫາກຳນົດແນວທາງການເມືອງ ແລະ ແນວທາງການຈັດຕັ້ງປະຕິບັດຂອງພັກໃນຊຸມປີຕໍ່ໜ້າ ຢ່າງມີວິທະຍາສາດ ແລະ ກໍແທດກັບສະພາບຄວາມເປັນຈິງຂອງ ສປປ ລາວ ໃນປັດຈຸບັນ ແລະ ອະນາຄົດ. ກອງປະຊຸມໃຫຍ່ຍັງຈະໄດ້ດຳເນີນການເລືອກຕັ້ງເອົາຄະນະທຳງານສູນກາງພັກສະໄໝທີ 12 ທີ່ເປັນອົງການນຳພາສູງສຸດຂອງພັກ ເພື່ອແບກຫາບພາລະໜ້າທີ່ອັນໜັກໜ່ວງທີ່ພັກກໍຄືປະຊາຊົນໄດ້ມອບໝາຍໃຫ້ໃນ 5 ປີຕໍ່ໜ້າ. ທ່ານ ຄຳພັນ ເຜີຍຍະວົງ ຍັງກ່າວຕື່ມອີກວ່າ ກອງປະຊຸມໃຫຍ່ຄັ້ງທີ 12 ນີ້ ມີຄວາມພິເສດທີ່ແຕກຕ່າງຈາກກອງປະຊຸມໃຫຍ່ຄັ້ງທີ່ຜ່ານມາ, ແມ່ນຈະໄດ້ຮັບຮອງເອົາໂຄງການການເມືອງສະບັບທີ 3 ຂອງພັກ, ພາຍຫຼັງທີ່ພັກບໍ່ໄດ້ມີໂຄງການການເມືອງມາເປັນເວລາຫຼາຍກວ່າ 50 ປີ. ໂຄງການການເມືອງສະບັບໃໝ່ນີ້ຈະກຳນົດຈະແຈ້ງທິດທາງ, ຈຸດໝາຍ ແລະ 11 ນະໂຍບາຍໃຫຍ່ຂອງພັກ. ສິ່ງທີ່ສຳຄັນທີ່ສຸດຄື ໂຄງການດັ່ງກ່າວໄດ້ກຳນົດໄລຍະການພັດທະນາປະເທດຊາດຢ່າງຈະແຈ້ງຮອດປີ 2055 ເຊິ່ງເປັນວັນສ້າງຕັ້ງພັກຄົບຮອບ 100 ປີ, ໂດຍມີເປົ້າໝາຍສູ້ຊົນສ້າງປະເທດລາວໃຫ້ກາຍເປັນປະເທດພັດທະນາທີ່ມີລາຍຮັບປານກາງສູງ ແລະ ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ. ຄວາມຄາດຫວັງທາງດ້ານເສດຖະກິດ ແມ່ນການຍົກສູງຈິດໃຈຄວາມມຸ່ງໝັ້ນພັດທະນາຢ່າງແຮງກ້າ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳໃຊ້ທຸກທ່າແຮງຢ່າງມີປະສິດທິຜົນ ແລະ ພັດທະນາເສດຖະກິດສັງຄົມຕາມທິດວ່ອງໄວ, ສີຂຽວ ແລະ ຍືນຍົງ. ໃນແຜນພັດທະນາໄດ້ວາງຫົກເປົ້າໝາຍສຳຄັນ. ໃນນີ້ເປົ້າໝາຍທີ 1 ແມ່ນສຸມໃສ່ພັດທະນາເສດຖະກິດ, ເຮັດໃຫ້ເສດຖະກິດຂະຫຍາຍຕົວຕໍ່ເນື່ອງ, ມີຄຸນນະພາບ ດ້ວຍການຊຸກຍູ້ການເຕີບໂຕເສດຖະກິດທີ່ມີຄຸນນະພາບ ແລະ ຍືນຍົງ, ສ້າງເສດຖະກິດມະຫາພາກມີຄວາມເຂັ້ມແຂງ ແລະ ກໍໝັ້ນທ່ຽງ. ຍົກສູງປະສິດທິພາບການລົງທຶນ, ການພັດທະນາຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ, ຂະໜາດກາງ ໄປສູ່ຄຸນນະພາບໃໝ່ຢ່າງແຂງແຮງ, ພັດທະນາວິສາຫະກິດຂອງລັດ, ເສດຖະກິດລວມໝູ່ຂອງປະຊາຊົນໃຫ້ມີປະສິດທິຜົນສູງ. ນອກຈາກນັ້ນ, ພວກເຮົາຈະໄດ້ສຸມໃສ່ຈຳນວນໜຶ່ງຕື່ມອີກ ເປັນຕົ້ນແມ່ນການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ, ຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ຕົວເມືອງ ແລະ ຊົນນະບົດໄດ້ຮັບການພັດທະນາຢ່າງສົມຄູ່ ແລະ ກໍຄວາມທຸກຍາກຂອງປະຊາຊົນໄດ້ຫຼຸດລົງເທື່ອລະກ້າວ, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໃຫ້ຍືນຍົງ ແລະ ກໍສາມາດກຽມພ້ອມຮັບມືກັບການປ່ຽນແປງຂອງດິນຟ້າອາກາດ ແລະ ໄພພິບັດຕ່າງໆ, ເຊື່ອມໂຍງ ເຊື່ອມຈອດກັບພາກພື້ນ ແລະ ສາກົນຢ່າງກວ້າງຂວາງ ແລະ ມີປະສິດທິຜົນ, ຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ. ນອກຈາກນີ້, ກອງປະຊຸມຍັງຈະໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ເພື່ອແບກຫາບພາລະໜ້າທີ່ອັນໜັກໜ່ວງໃນການນຳພາປະເທດຊາດໃນໄລຍະ 5 ປີຕໍ່ໜ້າ. ຄວາມມຸ່ງຫວັງທັງໝົດນີ້ ສະແດງອອກເຖິງມານະຈິດປະຕິວັດ ແລະ ຄວາມຄອງຄອຍຂອງທົ່ວພັກ, ທົ່ວປວງຊົນ ໃນການສ້າງພື້ນຖານອັນໜັກແໜ້ນໃຫ້ແກ່ການສ້າງປະຖົມປັດໄຈກ້າວຂຶ້ນສູ່ສັງຄົມນິຍົມ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະໄດ້ໄຂຂຶ້ນໃນວັນທີ 6 ຫາວັນທີ 8 ມັງກອນ 2026 ຢູ່ທີ່ຫໍປະຊຸມແຫ່ງຊາດ, ໂດຍຈະໄດ້ຄົ້ນຄວ້າ ແລະ ຮັບຮອງເອົາຫຼາຍບັນຫາທີ່ສຳຄັນ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະໄດ້ດຳເນີນຢ່າງເປັນທາງການ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ກອງປະຊຸມໃຫຍ່ຈະດຳເນີນເປັນເວລາ 3 ວັນເຕັມ, ແຕ່ວັນທີ 6 ຫາວັນທີ 8 ມັງກອນ 2026 ທີ່ຫໍປະຊຸມແຫ່ງຊາດ ນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຊຸດທີ່ມີຄວາມໝາຍ, ຄວາມສຳຄັນ ແລະ ຈະກາຍເປັນເຫດການການເມືອງ ແລະ ປະຫວັດສາດໃຫຍ່ຫຼວງຂອງພັກ ແລະ ຂອງຊາດ. ກອງປະຊຸມໃຫຍ່ຈະໄດ້ຄົ້ນຄວ້າ, ພິຈາລະນາ ແລະ ຮັບຮອງເອົາສີ່ເອກະສານສຳຄັນຄື ໜຶ່ງ ໂຄງຮ່າງການເມືອງສະບັບ 03 ຂອງພັກ, ສອງ ຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11, ສາມ ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ສີ່ ແມ່ນຮ່າງກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12. ເອກະສານເຫຼົ່ານັ້ນຈະໄດ້ກຳນົດຍຸດທະສາດແນວທາງການເມືອງ ແລະ ແນວທາງການຈັດຕັ້ງຂອງພັກ, ແນວທາງພັດທະນາເສດຖະກິດສັງຄົມຂອງລັດໃນຊຸມປີຕໍ່ໜ້າ ຢ່າງມີວິທະຍາສາດ ແລະ ແທດກັບສະພາບຄວາມເປັນຈິງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ກອງປະຊຸມໃຫຍ່ຍັງຈະໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ທີ່ເປັນອົງການນຳພາສູງສຸດຂອງພັກ, ທັງເປັນຕົວແທນໃຫ້ແກ່ສະມາຊິກພັກຕະຫຼອດສະໄໝທີ 12 ເພື່ອສືບຕໍ່ນຳພາພາລະກິດປະຕິວັດອັນໜັກໜ່ວງທີ່ພັກ ກໍຄືປະຊາຊົນໄດ້ມອບໝາຍໃຫ້. ກອງປະຊຸມຄັ້ງນີ້ມີຜູ້ແທນເຂົ້າຮ່ວມທັງໝົດ 835 ສະຫາຍ, ເປັນຍິງ 123 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດ 421,865 ສະຫາຍ. ຜູ້ແທນກອງປະຊຸມໃຫຍ່ແມ່ນໄດ້ຮັບປະກັນທາງດ້ານໂຄງປະກອບມີຄຸນນະພາບ, ມີມາດຕະຖານ ແລະ ເງື່ອນໄຂຖືກຕ້ອງຄົບຖ້ວນ, ເປັນຕົວແທນຂອງບັນດາຊັ້ນຄົນ, ຊົນເຜົ່າ, ເພດ, ໄວ ແລະ ໄດ້ຜ່ານການເລືອກຕັ້ງຈາກກອງປະຊຸມໃຫຍ່, ອົງຄະນະພັກກະຊວງ, ອົງການທຽບເທົ່າກະຊວງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ. ນອກນີ້ຍັງມີແຂກຖືກເຊີນຈຳນວນ 388 ສະຫາຍ ຈະໄດ້ເປັນກຽດເຂົ້າຮ່ວມ. ໂດຍລວມແລ້ວຜ່ານຂະບວນການຮັ່ງຫາກະກຽມຢ່າງເປັນລະບົບແຕ່ປີ 2023 ເປັນຕົ້ນມາ ແລະ ພາຍໃຕ້ການນຳພາຊີ້ນຳຢ່າງຈົດຈ່ອຂອງກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ ສາມາດເວົ້າໄດ້ວ່າ ການກະກຽມກອງປະຊຸມໃຫຍ່ຂອງພັກເຮົາ ແມ່ນຂະບວນການອັນກວ້າງຂວາງຂອງມະຫາຊົນ, ເຊິ່ງເປັນໝາກຜົນ ແລະ ການປະກອບສ່ວນອັນສຳຄັນໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 11 ຂອງພັກ ທີ່ໄດ້ດຳເນີນໄປຢ່າງເລິກເຊິ່ງຮອບດ້ານ ແລະ ມີຜົນສຳເລັດສຳຄັນໃຫຍ່ຫຼວງຫຼາຍດ້ານຜ່ານມາ, ສ້າງພື້ນຖານທີ່ໜັກແໜ້ນໃຫ້ກັບບາດກ້າວສືບຕໍ່ຈັດຕັ້ງປະຕິບັດສະໄໝທີ 12 ຂອງພັກ. ມາຮອດເວລານີ້ຖືເປັນເວລາອັນສະຫງ່າລາສີ, ມີຄວາມສຸກງອມ, ພວກເຮົາໄດ້ມີຄວາມພ້ອມຢ່າງຮອບດ້ານ ເພື່ອກ້າວເຂົ້າສູ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ກຳລັງຈະໄຂຂຶ້ນຢ່າງເປັນທາງການໃນວັນທີ 6 ຫາວັນທີ 8 ມັງກອນ 2026 ທີ່ຈະມາເຖິງນີ້. ກອງປະຊຸມໃຫຍ່ຮຽກຮ້ອງມາຍັງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ຈົ່ງພ້ອມກັນອອກແຮງແຂ່ງຂັນກັນ ສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ດ້ວຍຄວາມພາກພູມໃຈ ແລະ ເປັນຂະບວນຟົດຟື້ນ. ນະຄອນຫຼວງວຽງຈັນໄດ້ມີການປະດັບປະດາທຸງຊາດ, ທຸງພັກ ແລະ ຕິດຄຳຂວັນ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ຕາມການໃຫ້ສຳພາດຂອງທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນ ຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ໃນໄລຍະທີ່ຜ່ານມາ ໃນປີ 2025 ໃນນາມຫ້ອງການທີ່ກ່ຽວຂ້ອງ ທັງເປັນອະນຸກຳມະການປະດັບປະດາສະຖານທີ່ໃນຕົວເມືອງ ເພື່ອຮັບໃຊ້ໃຫ້ແກ່ວັນສຳຄັນຕ່າງໆຂອງຊາດ, ຂອງພັກ, ເປັນຕົ້ນແມ່ນສາມວັນປະຫວັດສາດຂອງຊາດ, ເຫັນວ່າມີຜົນສຳເລັດຢ່າງໜ້າເພິ່ງພໍໃຈ. ສະນັ້ນ, ເພື່ອຮັບໃຊ້ໃຫ້ແກ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກນີ້. ມາຮອດປັດຈຸບັນ, ພາກສ່ວນກ່ຽວຂ້ອງໄດ້ປຸກລະດົມການສ້າງຂະບວນການຕ່າງໆ ເພື່ອຄຳນັບຮັບຕ້ອນ, ເປັນຕົ້ນແມ່ນໄດ້ພ້ອມກັນປະດັບປະດາດ້ວຍດອກໄມ້ໄຟແສງສີ, ປັກທຸງຊາດ, ທຸງພັກ, ທຸງທິວ ຢູ່ແຄມຖະໜົນຫົນທາງ ແລະ ສະຖານທີ່ສຳຄັນຕ່າງໆໃນຕົວເມືອງ ແລະ ນອກເມືອງ ແລະ ສະຖານທີ່ທ່ອງທ່ຽວ ຕະຫຼອດຮອດສວນສາທາລະນະທີ່ສຳຄັນອື່ນໆ ເພື່ອສະແດງເຖິງຄວາມເອກອ້າງທະນົງໃຈ ແລະ ຄວາມເປັນຊາວລາວ ຜ່ານສາຍຕາໃຫ້ແຂກທັງພາຍໃນ ແລະ ຕ່າງປະເທດໄດ້ເຫັນຄວາມຮຸ່ງເຮືອງສີວິໄລຂອງປະເທດຊາດລາວເຮົາ. ຖືວ່າໄລຍະຜ່ານມາໃນປີ 2025 ຕໍ່ກັບ ເພື່ອຕ້ອນຮັບວັນສຳຄັນຕ່າງໆ ຄືສາມວັນປະຫວັດສາດເນາະ, ໂດຍສະເພາະເຮົາເລີ່ມແຕ່ຕົ້ນປີພຸ້ນແຫຼະ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລ້ວກໍວັນຄ້າຍວັນເກີດທ່ານປະທານໄກສອນຄົບຮອບ 105 ປີຫັ້ນ ຖືວ່າທາງຫ້ອງການ ຄປຕ ກໍເປັນເຈົ້າການຫັ້ນແຫຼະເນາະ ຈະວ່າໃນການຮັບຜິດຊອບຕໍ່ວຽກງານອະນາໄມຕົວເມືອງ, ວຽກງານເກັບມ້ຽນຂີ້ເຫຍື້ອ, ວຽກງານປະດັບປະດາຕົວເມືອງ. ເຮົາກໍໃນນາມນະຄອນຫຼວງວຽງຈັນກໍໄດ້ປະດັບປະດາຈຸດສຳຄັນໆຕ່າງໆໃນຕົວເມືອງເນາະ, ໂດຍສະເພາະການຕິດທຸງພັກທຸງຊາດ, ຕິດທຸງຊຸມຕາມສວນສາທາລະນະ, ຕາມມຸມ, ຕາມສາມແຍກຕ່າງໆ, ປະດັບທຸງຕາມເສົາໄຟເນາະ, ປະດັບໄຟເຍືອງທາງ, ປະດັບໄຟຕາມສວນ ເພື່ອໃຫ້ຕົວເມືອງມີຄວາມສວຍງາມ ຕ້ອນຮັບວັນສຳຄັນຕ່າງໆໃນປີ 2025 ເພື່ອເປັນການຕ້ອນຮັບກອງປະຊຸມໃຫຍ່ຂອງພັກເນາະ ຄັ້ງທີ 12 ຫັ້ນເນາະ ທີ່ຈະເປີດໃນມໍ່ໆນີ້ ໃນນາມຫ້ອງການ ຄປຕ ກໍຄືນະຄອນຫຼວງວຽງຈັນ ແມ່ນຈະໄດ້ສືບຕໍ່ເນາະ ໃນການປະດັບປະດາຕົວເມືອງ ເພາະວ່າເຮົາກໍໄດ້ປະດັບປະດາຜ່ານມາແລ້ວໃນໄລຍະທ້າຍປີຫັ້ນເນາະ ຈະໄດ້ສືບຕໍ່ ໂດຍສະເພາະແມ່ນປະດັບປະດາທຸງຊາດທຸງພັກເນາະ ຈະໄດ້ມີການປ່ຽນທຸງ ໂດຍສະເພາະທຸງທີ່ມີຄວາມເກົ່າເນາະ ຄວາມຂາດ ແມ່ນທຸງສີດສີຈາງເນາະ ອາດຈະໄດ້ມີການປ່ຽນ ແລ້ວກໍກວດກາຄືນກ່ຽວກັບການປະດັບປະດາຜ່ານມາເນາະ ແຕ່ລະຈຸດ ລວມທັງການຂຶ້ນຄຳຂວັນເນາະ ຄຳຂວັນເພື່ອຕ້ອນຮັບກອງປະຊຸມຕາມຈຸດຕ່າງໆໃນຕົວເມືອງ ເພື່ອເຮັດໃຫ້ຕົວເມືອງມີຄວາມຟົດຟື້ນໃນຂະບວນການຕ້ອນຮັບກອງປະຊຸມເຮົາ. ລວມນອກຈາກນັ້ນກໍໄດ້ຂຶ້ນຈໍທັງ ຂຶ້ນຄຳຂວັນເທິງຈໍ LED ທັງໝົດ 10 ກວ່າຈຸດໃນຕົວເມືອງເນາະ ເພື່ອເປັນການຕ້ອນຮັບກອງປະຊຸມ ແລ້ວກໍມີການປະສານງານລະຫວ່າງນະຄອນຫຼວງກັບເມືອງເນາະ ເພື່ອໃຫ້ເມືອງມີສ່ວນຮ່ວມ ເພື່ອໃຫ້ສັງຄົມມີສ່ວນຮ່ວມໃນການປະດັບປະດາ ໃຫ້ມີບັນຍາກາດຟົດຟື້ນທົ່ວນະຄອນຫຼວງວຽງຈັນ ເພື່ອຕ້ອນຮັບກອງປະຊຸມໃຫຍ່ເຮົານີ້ເຈົ້າ. ນອກຈາກໃນຕົວເມືອງ ແລະ ນອກເມືອງແລ້ວ, ບັນດາບ້ານກໍໄດ້ພ້ອມກັນເອົາໃຈໃສ່ຮັກສາຄວາມສະອາດ, ໂດຍສະເພາະຜູ້ທີ່ມີເຮືອນຕິດຢູ່ແຄມທາງ ຍັງໄດ້ປະດັບປະດາປັກທຸງຊາດ, ທຸງພັກ, ທຸງທິວຢ່າງສວຍງາມເຊັ່ນດຽວກັນ. ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະຈັດຂຶ້ນໃນລະຫວ່າງວັນທີ 6 ຫາທີ 8 ມັງກອນ 2026 ຢູ່ນະຄອນຫຼວງວຽງຈັນ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ທ່ານຜູ້ຊົມ, ຈາກນີ້ໄປຈະພັກກ່ອນ, ຫຼັງຈາກນັ້ນຮັບຊົມຂ່າວຕ່າງປະເທດ, ຂ່າວກິລາ ພ້ອມດ້ວຍພະຍາກອນອາກາດ.